ສຳລັບຄລິບນີ້ ບ່າວພອນກະໄດ້ມາຢູ່ທີ່ບ້ານນ້ອງໄກ່ທົງໄກ່ທອງເນາະພີ່ນ້ອງ. ກະແຕ່ລະມື້ແຕ່ລະວັນກະນີ້ແຫຼະເນາະພີ່ນ້ອງ ກະບໍ່ໄດ້ໄປທາງໃດເນາະ ກະມາວົນວຽນຢູ່ບ້ານນ້ອງໄກ່ທອງ ກະຄືຊິມາອັບເດດຫັ້ນແຫຼະເນາະພີ່ນ້ອງ. ເຊິ່ງບັນໄດນີ້ກະຊິເທອີກຊັ້ນໜຶ່ງ ຊິເທທັບອີກຊັ້ນໜຶ່ງເນາະພີ່ນ້ອງ ບັນໄດ. ອັນນີ້ເພິ່ນຊິເທຖົມບັນໄດເລີຍພີ່ນ້ອງ. ອັນນີ້ເທລະຕົວໜຶ່ງ. ສະບາຍດີ. ສະບາຍດີ. ເປັນແນວໃດ? ບໍ່ໄດ້ເປັນແນວໃດ ດີໃຈ. ຄືສູບເປັນຫວັດບໍ່? ໂດຍ. ສູບຂີ້ມູກຂີ້ຈີ້. ມີຊ່າງກິນ ໄດ້ໜູໂຕດຽວ. ໄດ້ໜູ. ໂດຍ. ໜູຫຍັງອັນນ່າ? ໜູ ໜູທອງຂາວບໍ່? ໂດຍ. ໄປເອົາມາແຕ່ໃສ? ເອົາມາແຕ່ໂຄກພຸ້ນ. ແຕ່ໂຄກ. ແຕ່ເຊໄປຂຸດເອົາ ໄດ້ໂຕດຽວ. ບໍ່ໄດ້ສອງໂຕ. ກິນແລ້ວບໍ່? ມັນແລ່ນບໍ່ທັນ ປະໄດ້ໂຕໜຶ່ງ. ກິນແລ້ວບໍ່ຊະ? ກິນແລ້ວຊ່າງ. ງາມເນາະບັນໄດນີ້ເນາະ. ໂດຍ ງາມແລ້ວ. ອັນນີ້ພໍ່ນາງໄປເບິ່ງວ່າ ໂທ້ ເຮືອນເຈົ້າຫັ້ນງາມແລ້ວ. ເພິ່ນຍັງຊິເທຂຶ້ນອີກພີ່ນ້ອງ ເທຂຶ້ນອີກ. ໂດຍ. ປະມານຊ່ຳນີ້ ເຮັດໄປສອງຊັ້ນ ຊິເທອົມຕົວນັ້ນເລີຍເນາະ. ອັນນີ້ເພິ່ນກະໄປປາດເອົາເສົາເກົ່າມື້ວານນີ້ນະ ມາເຮັດ ເຮັດເປັນແມ່ເລີຍ ເຮັດເປັນແມ່ບັນໄດເນາະ. ໂດຍ. ຫຼາຍຄົນກະຊິທ້ວງວ່າ ອ້າວ ຄືເຮັດຮາວດຽວ ຄືຮາວນີ້ມີບ່ອນພັກແລ້ວເດ້. ງາມແລ້ວ ວ່າມັນກວ້າງ ງາມແລ້ວ ຍອດ. ອັນນີ້ຮູ້ບໍ່ພີ່ນ້ອງ? ແຕ່ແມ່ນລູກຕິ່ງແທ້ໆນະ 500,000. ໂດຍ. ອັນນີ້ນະ ໂຕເຂົາເຮັດງາມໆ ມາເດ້ ໂຕເຂົາເຮັດອັນນ່າ ເຮັດຫົວມົນໆ ນະເດ້. ວ້າ ໄດ້ລະ ສ່ຳນີ້ກະໄດ້. ນີ້ ໃຜກໍມາເບິ່ງ? ໃນບ້ານນີ້ ຄົນໃນບ້ານນີ້ ໃນບ້ານໃຫຍ່. ໂອ້ ງາມແລ້ວ ເຮືອນເຈົ້າກະກວ້າງ ງາມແລ້ວ ຄັກໆໆ ຄັກແລ້ວ. ເຈົ້າເວົ້າບໍ່? ໂດຍ ກະດີແຫຼະ ເຈົ້າກະຊ່ຳນີ້ແຫຼະ ກວ້າງ ງາມແລ້ວ. ບ່ອນຢູ່ ບ່ອນຢູ່ ໂອ້. ແລະມາປຸຍເນາະ ລະ ເອົາ ປຸຍ. ຈັກໄປໃສ? ໃຜ? ປຸຍ. ເຫັນຍ່າງໄປພຸ້ນໄດ໋. ໃຫ້ໄປບອກນ້ຳ ມີນ້ຳກິນ. ອໍ ເມື່ອນ້ຳກິນແລ້ວ. ທາງນີ້ນະ ໂຍນນີ້. ງາມຢູ່ບໍ່? ຮະ? ງາມ ງາມ. ເຮົາວ່າໃຊ້ໄດ້ແລ້ວ. ແມ່ນ. ບາງຄົນກໍເຮັດຫອມໄດ້ ຕົວນີ້ເປັນໄດ ອັນນີ້ໄດ້ ງາມເລີຍ ເຮົາເບິ່ງ. ບາງຄົນນີ້ເຮັດ ນີ້ໄຫຼ ເດ້ ລົງເສັ້ນກະເປີຍກ ໄຫຼຕະເວີນບໍ່? ໄຫຼຕະເວີນ. ເຈາະຕາຈຸຊ່ອງໄດ້ເລີຍລະ ພະເນາະພະແນະ ຕະເວີນເຈີດິເຈີ. ແອມປະຖິ້ມຕົວນັ້ນ ໄດ້ອັນນີ້ໄດ້ ຊ່ວມເຈົ້ານີ້ ເຮັດໄດ້ຄົນຊ່ວມ ຄັນ ໃຫ້ຄັນອີກ ໄລ່ບໍ່ໄດ້ໃຫ້ 500,000. ໂອ້ຍ ບໍ່ໄດ້ແລ້ວ. ເອົານະພີ່ນ້ອງ ຕອນນີ້ກະເພິ່ນກະເຮັດຮາວບັນໄດແລ້ວແຫຼະເນາະ ຍັງແຕ່ເທເນາະ ຊ່າງ ເພິ່ນຍັງຊິເທອົມຢູ່ເດ້ພີ່ນ້ອງ ເທປະມານຈັກ 10 ເຊັນ ຫຼືວ່າຈັ່ງໃດນີ້ແຫຼະ. 15 ເຊັນ ປະມານ 15 ນະ. ເພິ່ນຊິເທອົມຕົວນີ້ເລີຍ ເທສອງຄັ້ງເນາະຕົວນີ້ ກະບໍ່ແລ້ວງ່າຍເນາະພີ່ນ້ອງ ກໍຍັງຊິຂັ້ນຫ້ອງຕົວນັ້ນອີກ. ທີແລກນະ ຄັນແມ່ນວ່າເພິ່ນໃຫ້ຂັ້ນຕອນແລກຫາສາມແຖວນີ້ກໍພໍຢູ່ຢູ່ ຢາກຫ້ອງນ້ອຍເນາະ ຫັ້ນຫ້ອງຢາກນ້ອຍເນາະ ຕະຫຼົກ ຫ້ອງຫາຢາກນ້ອຍຄືວ່າແຫຼະ ກໍເລີຍວ່າຂັ້ນອັນນັ້ນນີ້ເນາະ ຄັນຊິຂັ້ນອັນນີ້ມັນນ້ອຍເດ້ ຫ້ອງໜຶ່ງ ມັນຊິປະມານນີ້ ແບ່ງໂຊນກັນ ກໍຊິນອນໄດ້ຫ້ອງລະສອງເນາະ. ທຳມະດາ ເຮົາແບ່ງສາມຫ້ອງພໍດີເລີຍ. ພໍດີເນາະ ພໍດີເລີຍ ໜ້າຈະໄດ້. ບັດນີ້ຊິຮື້ອອກກໍບໍ່ໄດ້ ບໍ່ໄດ້ຮື້ເດ້ ໃຜຊິຮື້ ຮື້ ຮື້ກໍເພໄປແລ້ວເນາະ ໂອ້ ເພໄປແລ້ວຝານີ້. ຂັນອັນນັ້ນນີ້ພີ່ນ້ອງເອີຍ ຂັນອັນນັ້ນນີ້ ປະມານຊ່ຳນີ້ ສາມຫ້ອງ ຕົວດຽວ ເຂົ້າຕົວດຽວແລ້ວຕົວນີ້ ເຂົ້າແບບນີ້ແລ້ວ ອໍ ເຂົ້າປ່ອງດຽວແລ້ວປະຕູ ກັນເອົາປະຕູເຂົ້າໄປປິດທາງພຸ້ນນີ້ ປິດເປີດທາງນັ້ນນີ້ ເຂົ້າປ່ອງດຽວ ເຂົ້າປ່ອງດຽວ ບັດຄົນນອນອັນນີ້ໄດ້ຈັກກະຍ່າງຜ່ານໄປເລີຍ ວ່າແລ້ວ ຄົນເຂົ້າຄົນອອກຢູ່ແລ້ວ. ມື້ນີ້ຊິເຮັດລູກຕິ່ງຕໍ່ຕົວນີ້ບໍ່? ລູກຕິ່ງແລ້ວກະ ຄັນເວົ້າຖືກຕ້ອງຂອງກັນກະຈົບເລີຍ ເທພ້ອມ ແຕ່ວ່າຕອນນີ້ຍັງບໍ່ທັນແລ້ວເນາະ ຈະນ້ອຍແລ້ວ ແລ້ວແລ້ວ ຄືບໍ່ແລ່ນກ່ອນ ແລ່ນຂອບກ່ອນບໍ່ສະບາຍກວ່າບໍ່? ໂອ້ ມັນແລ່ນມັນບໍ່ເຈັບເດ້ ແມ່ນບໍ່? ມັນເຈັບຕອນບາກນະ ມັນເຂົ້າໄປເລີຍນະ ອັນນີ້ວ່າຍາກຕາມຊອກຕາມຊອຍຊີ້ ມັນຈົບແລ້ວຕົວນີ້ ມັນເຂົ້າບໍ່ໄດ້ ຕົວນີ້ມັນຕິດຕົວນີ້ ເສັ້ນຂອບຕົວນີ້ໄດ້ ຕົວນອກ ຕົວໃນເຂົ້າບໍ່ໄດ້ ເສົາກໍຫຼົບໃຫ້ເດີ ເສົາ ໂດຍ ຫຼ່ຽມ ຫຼົບໃຫ້ອອກນີ້ ຈະນ້ອຍແລ້ວໄດ້ລູກຕິ່ງ ແລ້ວອະ ແລ້ວ ວ່າຈັ່ງໃດ ບໍ່ໄດ້ ເຈົ້າໃຫ້ 500,000 ບໍ່ໄດ້ ໃຜເຮັດ ລາວກໍຢາກເຜົາຢາກ ເທົ່າໃດຊະ? ເອົາເຈັດແປດພຸ້ນແຫຼະ ເຈັດເນາະ ເຈັດບໍ່ ເນາະ ເຮັດບໍ່? ຖາມຊະ ລາວເຈົ້າແລ້ວເນາະ ລາວພາເຮັດກໍເຮັດ ລາວຮັບເຮືອນຕົວນີ້ກໍໄດ້ ຂ້ອຍມາເຮັດ ຂ້ອຍມາເຮັດ ລາວເປັນຜູ້ຮັບ ຊອງອັນນັ້ນເນາະ ແຕ່ລະເຮືອນ ບ່ອນແອ້ມຊອງເລີຍເນາະ ແປດເນາະ ໃສ່ຊອງເລີຍ ອັດຜິດແລ້ວ ເຂົ້າໃຈຢູ່ ເຈັດ ຕົກລົງເທົ່າໃດ? ເຈັດຫ້າ ເປັນຫຍັງ? ເຈັດເນາະຊະ ກິນເບຍພ້ອມເນາະ ເອົາຊື່ນັ້ນ ເປັກເດ້ ຕົວເປັກບໍ່ມີ ໂອເຄ ລາວກໍລ້ຽງ ລາວກໍລ້ຽງເນາະ ດຽວເຈັດກໍໄດ້ ເຈັດເນາະ ເອົາ ດຽວຊິຊື້ເປັກມາໃຫ້ດອກ ຕາມນັ້ນແຫຼະ ຕາມນັ້ນ ເດັດແທ້ໆ ງາມ ເອົາຜົນງານນີ້ ແມ່ນໆ ທັກມາແດ່ ນີ້ ເຂົາເຫັນຜົນງານໃນຄລິບນີ້ ເຂົາກໍ ໂອ້ ຢາກຈ້າງເອົາເລີຍນີ້ ເຫັນບໍ່ນີ້ພີ່ນ້ອງ ເຮົາວ່າໝົດເທົ່ານັ້ນຄັກ ແລ້ວວ່າເປັນຍອມຕົວເອງເນາະ ຂ້ອຍວ່ານະ ຂ້ອຍເບິ່ງ ຊາໄກ ເອົາເລື່ອງ ເອົາເລື່ອງ ຊາເລື່ອງ ໄປ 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 ນີ້ ຕໍ່ລະວັນເລີຍ ເລີຍ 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 ມຸກເລີຍ ຂອງຊື່ເລີຍ ແຕ່ງມັນມີຊື່ເລີຍ ແປ້ນນີ້ບໍ່ຮູ້ວ່າຊິພໍຫຼືບໍ່ເນາະ ພໍ ພໍ ພໍຢູ່ບໍ່? ພໍ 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 ພໍເນາະ ພໍເລີຍ ມາໃສ່ຕົວນັ້ນອີກເດ້ ຕົວນັ້ນເດ້ ການໃສ່ລົງເລີຍ ມັນຈະຕັບ ຫົກຕັບ ຈະຕັບ ແປດ ແປດຕັບບໍ່ ຫົກຕັບ ໜ້າຈະພໍຢູ່ 50 ພໍແລ້ວ ພໍ ພໍ ແຕ່ວ່າຫົກຫ້າ 30 ໄດ້ເບິ່ງນີ້ ຕໍ່ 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 ແຕ່ລະແປດ 90 ແຜ່ນ ເກົ້າແຜ່ນ ມັນ 10 ປາຍແຜ່ນນີ້ແຫຼະ ແມ່ນບໍ່? ຮະ? ແປດຕັບ ຫ້າແປດ 40 ພໍບໍ່? ບໍ່ພໍກໍ ບາງທີກໍ ພໍ ພໍ ໜ້າຈະພໍ ບໍ່ພໍບໍ່ຖ້າເດ້ ໂທ້ ເອົາເລີຍຄັກເນາະ ກໍບໍ່ພໍກໍ ບາງທີກໍຊິສັ່ງມາຈັກຕັບຈັກໃດ ເພື່ອເພິ່ນມາສົ່ງພ້ອມສັງກະສີ ນີ້ໆ ພໍຕໍ່ກໍຕໍ່ເນາະ ໂດຍໆ ນີ້ໆ ແບບຊີ້ກໍພໍຕໍ່ກໍໄດ້ພີ່ນ້ອງເນາະ. ຕາມນັ້ນແຫຼະ ມາຊະເລີຍ. ບ້ານທັບມາເດີ ຊື້ມາເລີຍເດີ ອ້າຍ ບ້ານທັບບໍ່? ບ້ານທັບ. ນີ້ ເຈົ້າໄປຊື້ໄມ້ເຮັດສັງເດ້. ເອົາເນາະພີ່ນ້ອງ ສຳລັບຄລິບນີ້ກະເປັນຄລິບມາອັບດົງອັບເດດເນາະ ທາງຊ່າງເພິ່ນກະຊິໄດ້ເຮັດຮາວລູກຕິ່ງໂຕນີ້ຈຳ ຫຼັງຈາກເຮັດໂຕນີ້ແລ້ວ ເພິ່ນກະຊິໄດ້ຂັ້ນຫ້ອງໂຕນີ້ນະພີ່ນ້ອງ ຂັ້ນຫ້ອງໂຕນີ້ມາແບບນີ້ ຂຶ້ນມາແບບຊີ້ເນາະ ແລ້ວກະໃສ່ປະຕູ ປະຕູກະໄດ້ຊື້ມາແລ້ວເມື່ອວານນີ້ພີ່ນ້ອງເອີຍ. ອັນເດຮະ ເພິ່ນມາສົ່ງເມື່ອວານນີ້ ຊຸດ 1 ລ້ານກີບ ປະຕູວົງກົບກັບບານ. ປະຕູໃຫ້ຕັ້ງເບິ່ງໄດ້ ອ້າຍ ປະຕູເຂົານະຕັ້ງໄດ້. ມຸມນີ້ລະນະ ມຸມນີ້ລະ ຫັນເຂົ້າຫັນອອກ ເປັນເປີດຂ້າງໃນ ແລະ ເປີດຂ້າງນອກ ເປີດເລີຍນະ ແຕ່ງໃໝ່ເລີຍບັດນີ້. ຄິດວ່າທາງນອກບໍ່ ຫຼືທາງໃນເນາະ ເບິ່ງ ແມ່ນໆ. ອົາເຂົ້າໃນກັນແລ້ວກັນເນາະ. ມັນກວ້າງເລີຍເນາະ. ແຄບ ເຂົ້າໃນເລີຍ ມີສອງຄົນສາມຄົນນອນ ເຂົ້າໃນກໍດີ. ຫຼືວ່າເອົາອອກນອກບໍ່ພີ່ນ້ອງ? ແຕ່ວ່າເຂົ້າໃນນີ້ຫ້ອງຊິແຄບບໍ່? ບໍ່ແຄບ ປະມານນີ້ ບໍ່ແຄບນີ້ ປະມານນີ້ ບໍ່ແຄບ. ໂຕໃຫຍ່ກໍໃຫຍ່ຈົນວ່າບໍ່ມີບ່ອນອັນນັ້ນ. ບໍ່ແຄບ ຫ້ອງໜຶ່ງເລີຍນີ້. ໂຕໜ້າກໍໜ້າ. ຖ້າແມ່ນໂຕນີ້ໄດ້ພັກເຂົ້າໃນນີ້ຄັກເນາະ. ພວກເຮົາຊິເຮັດຫ້ອງນີ້ເດ້ ສົມມຸດວ່າແຕ່ກີ້ແຕ່ກ່ອນນະ ຄັກຢູ່ ແຕ່ວ່າອັນນີ້ເຮົາເປີດແລ້ວກໍພໍດີຕຳຝາເລີຍ ກໍເຂົ້າໄດ້ ເຮົາບໍ່ເປີດສຸດໄປເດີພີ່ນ້ອງເອີຍ ເປີດໄປຊະສ່ຳໜຶ່ງ ຂຶ້ນລັອກໄວ້ແລ້ວເນາະອັນນີ້. ເອີຍ ຫັ້ນແຫຼະ ເຂົ້າກໍໄດ້. ພໍດີຕຳຝາເລີຍເນາະ. ປະມານນັ້ນລະ ປະມານນັ້ນລະ. ຜູ້ໃດຊິໄປເປີດກວ້າງແທ້ເນາະ ເປີດພໍເຂົ້າໄດ້ຊ່ຳນີ້ກໍໄດ້ແລ້ວນີ້. ກໍໄດ້ແລ້ວ. ຕົວນີ້ກໍຢູ່ຂ້າງໆນີ້ອີກ ບໍ່ໄດ້ເຂົ້າຕິດໂຕລະ ປະມານນີ້. ເອົາ ພີ່ນ້ອງເອີຍ ໄມ້ 48 ບໍ່ພໍອີກແລ້ວເນາະ ຊິໄດ້ສັ່ງມາອີກຫ້າໂຕ. ໂອ້ ໂຕໃຫຍ່ກໍໃຫຍ່ເນາະ ເພິ່ນຊອຍ ໂຕນ້ອຍກໍນ້ອຍ ເປັນໄມ້ກຸງ. ສົງໄສນີ້ເສດສ້ຽວວະນີ້. ໂອ້ ໄມ້ກຸງ ກໍສ້ຽວ. ເສດສ້ຽວ ເສດຂາຍແພງ. ໂອ້ ທາງນັ້ນກໍເຮັດແຂ່ງກັນຢູ່ພີ່ນ້ອງ. ເພິ່ນວ່າ 2 ທິດກວ່າໆ ຊິໃຫ້ສຳເລັດທາງນັ້ນ ເພິ່ນເວົ້າ ເພິ່ນເຮັດກັນສາມຄົນ. ດຽວຊິຊູມໃຫ້ເບິ່ງ ຂຶ້ນໄລ່ເລ່ຍກັນເພິ່ນວ່າ. ຕອນນີ້ເພິ່ນກຳລັງຕອກປູແປ້ນພີ່ນ້ອງ ປູແປ້ນແລ້ວກໍຊິເຮັດເຊັນ ເຮັດເຊັນແລ້ວກໍເຮັດຫຼັງຄາ ເພິ່ນວ່າເນາະ. ໂອເຄເນາະພີ່ນ້ອງ ສຳລັບຄລິບນີ້ ບ່າວພອນຂໍຕົວຈົບຄລິບພຽງເທົ່ານີ້ກ່ອນ ມີແຕ່ວ່າຕິດຕາມ EP ຕໍ່ໄປເນາະ.